ດຽວຂ້ອຍໄປຮັບສາຍກ່ອນ. ແຕ່ຂ້ອຍຢາກບອກເຈົ້າໄວ້ເດີ້ຂວັນ, ໂອກາດດີໆແບບນີ້ນະ ມັນບໍ່ໄດ້ມີມາງ່າຍໆ. ອະນຸຍາດເດີ້. ໂອ້ຍ ອ້າຍ ນ້ອງຂໍໂທດອ້າຍ, ນ້ອງບໍ່ໄດ້ຕັ້ງໃຈອີ່ຫຼີອ້າຍ. ຂໍໂທດຊິຫວາ? ສູດນີ້ລາຄາເທົ່າໃດ ເຈົ້າຊິມາບອກວ່າຂໍໂທດນີ້? ນ້ອງຂໍໂທດອ້າຍ, ນ້ອງບໍ່ໄດ້ຕັ້ງໃຈອີ່ຫຼີອ້າຍ, ນ້ອງຊິຮັບຜິດຊອບໃຫ້ເດີ້. ໃຊ່ຫວາ? ເງິນເດືອນກະຈອກກະຈອກແບບພວກເຈົ້ານີ້ໃດ໋ ຊິມີປັນຍາໃຊ້? ຈັກເດືອນມັນຈຶ່ງຊິໝົດ? ພໍແລ້ວອາເລັກ, ນ້ອງລາວກໍຂໍໂທດແລ້ວ, ຈຳເປັນຕ້ອງດູຖູກລາວປານພຸ້ນຫວາ? ນ້ອງຮູ້ບໍ່ວ່າເປັນຫຍັງເງິນເດືອນນ້ອງຈຶ່ງໜ້ອຍ? ກະຍ້ອນວ່າ ຢຸດແມ້ອາເລັກ, ຂ້ອຍບອກໃຫ້ເຈົ້າຢຸດ. ຄືເປັນນິໄສແບບນີ້? ໃສວ່າຊິປ່ຽນ, ນີ້ຫວາປ່ຽນຂອງເຈົ້າ? ຂໍໂທດເດີ້ນ້ອງ, ບໍ່ຕ້ອງໄປດ່າລາວເດີ້. ນ້ອງກັບໄປເຮັດວຽກຊະ, ບໍ່ຕ້ອງຄຶດຫຼາຍເດີ້. ຂວັນ, ກະແຄ່ເລື່ອງເດັກເສີບ. ຂວັນ, ເຈົ້າຊິຍ່າງໜີແບບນີ້ບໍ່ໄດ້ໃດ໋. ຂ້ອຍບໍ່ໄດ້ໜີ, ຂ້ອຍພຽງແຕ່ບໍ່ໝັ້ນໃຈ. ຂ້ອຍເມື່ອຍກັບອີ່ຫຍັງແບບນີ້. ກະແຄ່ເລື່ອງພະນັກງານບ້ານນອກບ້ານນອກກະຈອກກະຈອກ, ເຈົ້າຊິເກັບມາໃສ່ໃຈເຮັດຫຍັງ? ມັນບໍ່ແມ່ນແຕ່ເລື່ອງນີ້, ມັນຄືທຸກຢ່າງທີ່ເປັນເຈົ້າ, ທີ່ເຈົ້າເປັນຢູ່ຕອນນີ້. ເຈົ້າບໍ່ເຄີຍເຫັນຄ່າໃຜເລີຍ, ຍົກເວັ້ນໂຕເຈົ້າກັບກະເປົາເງິນຂອງເຈົ້າ. ຂ້ອຍກະແຄ່ຢາກດູແລເຈົ້າໃຫ້ດີ, ຂວັນ. ມັນບໍ່ແມ່ນການດູແລ. ຖ້າຂ້ອຍຮູ້ສຶກດ້ອຍຄ່າທຸກເທື່ອທີ່ຢູ່ນຳເຈົ້າ. ຂວັນ. ຂ້ອຍກັບກ່ອນ. ປ່ອຍ. ບໍ່ຕ້ອງນຳມາເດີ້. ຂ້ອຍຢາກຢູ່ຄົນດຽວ. ຫ່າເອີຍ.